ພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the People. Bienvenue à toutes et à tous. Welcome to everyone. ສະບາຍດີ Good morning. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກວາວບັນເທົາທຸກກັນ. ເອົາອີກເພງໜຶ່ງເນາະ ເພາະເຮົາຍັງມີເວລາຢູ່ເນາະ. ເອົາເພງດາແກ້ວກ່ອນເນາະ ເພື່ອໃຫ້ຫຼານທອນດີໃຈເນາະ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານ, ສະບາຍດີສອນ, ສະບາຍດີບຸນຊູ, ສະບາຍດີທອງແດງ. ເອົາເພງດາແກ້ວນຳເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຫາຍໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ປະເດັນໃນມື້ນີ້ກໍຂໍມາບອກອີກວ່າ ກ່ອນຈະໄປເຖິງປະເດັນລາວໄທ ຫຼື ໃນເອຊຽນເຮົາ, ສະບາຍດີຍາລຸງໂພ, ສະບາຍດີໄທຄຳເພີ, ສະບາຍດີຈຽງແກ້ວ, ສະບາຍດີວິນວິນ. ເຈົ້າ ຂອບໃຈຫຼາຍໆເດີ ລູກຫຼານທຸກຄົນທີ່ເຂົ້າມາຮັບຟັງຮັບຊົມ. ຍິນດີດີໃຈຫຼາຍທີ່ເຫັນຄົນລາວເຮົາຕື່ນໂຕ, ທີ່ເຫັນລູກລາວ ແລະ ລາວສົນໃຈເລື່ອງບ້ານເລື່ອງເມືອງ ແລະ ເຂົ້າມາພະຍາຍາມຮູ້ຈັກຄວາມຈິງ. ສະບາຍດີຍາມ. ໃນການເຈລະຈາ, ໃນການຕົກລົງ, ໃນການທີ່ເຮົາຟັງກັນມານີ້ນະ, ລະຄອນສາກໃຫຍ່ທີ່ນາຍໂດນັລ ທຣຳ ກັບນາຍເຈດີ ແວນ ບີບບັງຄັບເຊເລັນສກີ ຈົນບໍ່ໄດ້ກິນເຂົ້າ ອອກຈາກກັນໄປ ກໍເປັນສາກລະຄອນຂອງນາຍທຳວາງແຜນ, ເຈດີ ແວນວາງແຜນ. ເພາະວ່າກ່ອນນັ້ນ ເຂົາໄດ້ໄປເຈລະຈາກັບຣັດເຊຍແລ້ວ, ເຂົາໄດ້ໄປພົບເພື່ອນເກົ່າຂອງເຂົາຄືນາຍປູຕິນແລ້ວ. ເຂົາຫວັງວ່າຈະໃຫ້ນາຍປູຕິນນັ້ນສະຫຍົບໃຫ້ເຂົາ ຫຼື ຖອຍໃຫ້ເຂົາ ເພື່ອເຂົາຈະໄດ້ເປັນບົດບາດອັນສຳຄັນໃນເວທີໂລກ, ເພື່ອໃຫ້ໂລກນີ້ສະຫຍົບຍອມໃຫ້ເຂົາ ວ່າຊັ້ນໄປ. ໂດນັລ ທຣຳກະທຳ. ການບ້າບິນແບບນີ້ ມັນກໍສ່ຽງສຳລັບໂດນັລ ທຣຳ, ອີລອນ ມັສ ແລະ ເຈດີ ແວນນັ້ນເອງນັ້ນແຫຼະ. ຂ້າພະເຈົ້າສະໜັບສະໜູນຢາກປ່ຽນພັກການເມືອງໃນອາເມລິກາ, ເພາະພັກການເມືອງຝ່າຍຊ້າຍນັ້ນອ່ອນແອໂພດ. ຂ້າພະເຈົ້າຢາກໄດ້ພັກຣີພັບບລິກັນ, ຢາກໄດ້ພັກຝ່າຍຂວາມາ, ແຕ່ພັກຝ່າຍຂວານີ້ກໍໄປບໍ່ເຂົ້າທ່າ. ແຕ່ກໍດີຢູ່ດອກ, ຍັງດີໃຈຢູ່. ວ່າຈະໄດ້ຄົນປະເພດນີ້ມາສູ້ກັບຈີນ, ມາອອກໝັດອອກໄມ້ອອກມວຍກັບຈີນ ເປັນຄູ່ຊົກວ່າຊັ້ນໄປ. ແຕ່ວ່າຈະມາເວົ້າໃນບັນຫາຢູເຄຣນໃນມື້ນີ້ກັບຣັດເຊຍ. ຜ່ານມາເປັນເວລາຕັ້ງແຕ່ຫຼາຍສອງສາມທິດ 2 ທິດກວ່າ 3 ທິດແລ້ວ ບີບບັງຄັບຕັ້ງແຕ່ຢູເຄຣນຝ່າຍດຽວ ຈົນສຸດທ້າຍ ວັນທີ 9 ບັງ ໄປປະຊຸມຢູ່ຊາອຸດີອາຣາເບຍ ປະຊຸມກັນ 9 ຫາ 10 ຊົ່ວໂມງ ຕໍ່ລອງກັນຄື ຂໍໃຫ້ຢູເຄຣນຖອຍອອກຈາກແຄວ້ນຄູສ ຖ້າຊັ້ນຣັດເຊຍຈະບໍ່ເອົານຳ, ຖ້າຊັ້ນຣັດເຊຍຈະບໍ່ເຈລະຈາ, ຖ້າຊັ້ນຈະເກີດສົງຄາມໂລກຄັ້ງທີສາມ. ໜ້າດຳຄຳຄຽດ 9 ຊົ່ວໂມງທີ່ນັ່ງເບິ່ງໜ້າກັນນັ້ນ ມີແຕ່ຂົ່ມເຫງຢູເຄຣນຝ່າຍດຽວ. ຢູເຄຣນກໍຕັດສິນໃຈຮັບ. ແຕ່ພ້ອມດຽວກັນນັ້ນ ເຊເລັນສກີກໍໄປເຈລະຈາກັບພວກອາຣັບ, ເຈລະຈາກັບເຂດອາຣັບທັງຫຼາຍ, ເສດຖີ ມະຫາເສດຖີອາຣັບ, ຊາອຸດີອາຣາເບຍ, ກາຕາ, ບາເຣນ, ເດີນສາຍເຈລະຈາຢ່າງລັບໆ. ເປີດຄວາມຈິງ, ເຊເລັນສກີຊານສະຫຼາດ. ເຊເລັນສກີບອກປະເທດຢູເຄຣນຈະຮັບສາສະໜາມຸສລິມເປັນສາສະໜາທີສອງ ລອງຈາກສາສະໜາອໍໂຕດັອກ. ຄົນຢູເຄຣນທີ່ເປັນມຸສລິມຢູ່ໃນໄຄຣເມຍ ໃນຢູເຄຣນ 40 ເປີເຊັນ ດີໃຈ. ທະຫານທີ່ວ່າໄປລົບຕາຍຊື່ໆ ຕາຍບໍ່ໄດ້ມີສາສະໜາເຂົາຫັ້ນນະ ເຂົາກໍດີໃຈ ແລ້ວຍັງໃຫ້ລາງວັນ. ມື້ຄືນນີ້ ເຊເລັນສກີໄດ້ມອບລາງວັນໃຫ້ພວກທະຫານມຸສລິມ ທີ່ເປັນຄົນມຸສລິມກາຕາ ຄົນມຸສລິມຫຍັງກະຢ່າ ທີ່ມາຈາກປະເທດເຊເຊນ ທີ່ມາຈາກແຫ່ງອື່ນໆ ທີ່ມາຢູ່ໃນຢູເຄຣນນັ້ນ ລົບຊ່ອຍຢູເຄຣນນັ້ນ ສ່ວນໃຫຍ່ເປັນຄົນມຸສລິມ ເສຍສະຫຼະ ເພາະເປັນປະເທດທີ່ເຂົາມາເພິ່ງສຸດທ້າຍ. ກໍແບບດຽວເຮົາອົບພະຍົບມາ, ເຂົາກໍອົບພະຍົບມາຈາກເຊເຊນ, ເຂົາອົບພະຍົບມາຈາກປະເທດມຸສລິມທີ່ບໍ່ໄດ້ຫົວຮຸນແຮງຫັ້ນ, ທີ່ຖືກພວກມຸສລິມຫົວຮຸນແຮງທຳລາຍ. ເຊເລັນສກີປະກາດຍົກສາສະໜາມຸສລິມເພີ່ມ ວ່າເຂົາເຄົາລົບ, ເຂົານັບຖື, ເຂົາເຂົ້າໃຈ, ເຂົາຈະຕ້ອນຮັບເອົາ. ນີ້ ອັນນີ້ແຫຼະທີ່ເປັນອັນສຳຄັນ, ຈຸດສຳຄັນ ເຮັດໃຫ້ປູຕິນນັ້ນສະເທືອນແຫຼະພີ່ນ້ອງ, ສະເທືອນ. ເພາະວ່າກ່ອນຈະເວົ້າແບບນີ້ ເຂົາໄດ້ເຈລະຈາກັບເຈົ້າຊີວິດ ຫຼືວ່າປຣິນສ໌ຂອງຊາອຸດີອາຣາເບຍມາແລ້ວ, ເວົ້າກັບເຈົ້າຊີວິດຂອງກາຕາມາແລ້ວ ເລື່ອງການເງິນການທອງ, ເສດຖະກິດ, ການຄ້າ ແລະກະເຂົ້າເບລ, ອາຫານການກິນທີ່ຈະສົ່ງໃຫ້ປະເທດຊາອຸດີອາຣາເບຍ. ອັນນີ້ຄືຕົ້ນຕໍທີ່ໄປປະຊຸມຢູ່ໃນປະເທດຊາອຸດີອາຣາເບຍ. ດັ່ງນັ້ນ ເຊເລັນສກີຈຶ່ງໄດ້ຮັບຕ້ອນ, ໄດ້ຖືກຮັບຕ້ອນຢ່າງຂະໜານໃຫຍ່, ເສບດົນຕີ, ມີທະຫານກອງທັບ, ມີເດີນຜ່ານທະຫານກອງທັບ, ການຮັບຕ້ອນຢ່າງໃຫ້ກຽດ, ຢ່າງສົມກຽດ. ແຕ່ພ້ອມກັນນັ້ນ ລັດຖະມົນຕີຂອງອາເມລິກາບໍ່ໄດ້ຖືກຮັບຕ້ອນແບບນັ້ນ ພີ່ນ້ອງ, ພຽງຕັ້ງແຕ່ວ່າໃຫ້ມາເຈລະຈາຊື່ໆ. ໄຫນ ຟັງດີໆ, ຟັງເບິ່ງຄັກໆ ພີ່ນ້ອງ. ພ້ອມດຽວກັນນັ້ນແມ່ນໃຜພໍໃຈ ພີ່ນ້ອງ? ເທີກີພໍໃຈ, ເພາະວ່າປະເທດເທີກີກໍເປັນມຸສລິມ. ດັ່ງນັ້ນ ເຖິງແມ່ນອາເມລິກາຈະຖິ້ມ, ເຖິງແມ່ນຜູ້ໃດຈະຖິ້ມກໍຕາມ, ຢູໂຣບບໍ່ຖິ້ມ, ເທີກີບໍ່ຖິ້ມ, ເພາະເທີກີນັ້ນເຂົ້າກັບຢູໂຣບໄດ້. ເທີກີກໍຫວັງຈະເຂົ້າໄປເປັນຢູໂຣບ, ດຽວນີ້ຢູ່ໃນກຸ່ມນາໂຕ, ແຕ່ຈະເຂົ້າໄປເປັນກຸ່ມຢູໂຣບ. ດັ່ງນັ້ນ ເທີກີຕ້ອງຫຼິ້ນບົດບາດນີ້. ເຊເລັນສກີກໍຕອບສະໜອງວ່າ ຮັບຮູ້ສາສະໜາມຸສລິມ. ອັນນີ້ເປັນເກມທີ່ແນບນຽນ, ເປັນເກມທີ່ສະຫຼາດຊານໄຊທີ່ສຸດ. ສະບາຍດີນ້ອງທະນະພອນ, ສະບາຍດີທອນ, ສະບາຍດີສະຕາ, ສະບາຍດີຕາເນາະ. ນີ້ ອັນນີ້ສຳຄັນ. ໃຜວ່າບໍ່ສຳຄັນກໍເບິ່ງເອົາໂລດ. ດັ່ງນັ້ນເງິນຄຳຕ່າງໆ ການຊ່ວຍເຫຼືອທະຫານຈະມາແບບນີ້ ຈະມາທາງຝ່າຍປະເທດມຸສລິມ ຈາກຕຸກກີ ຈາກປະເທດຊາອຸດີອາຣາເບຍ. ອັນທີສອງ ທີ່ວ່າຢູເຄຣນນັ້ນສະຫຼາດຢູ່ບ່ອນໃດ? ຂ້ອຍອ່ອນຂໍ້ໃຫ້ເຈົ້າເບິດແລ້ວ ຢູ່ທາງນາງເວົ້າໄດ້ບາດນີ້. ເຊເລັນສກີຄອຍຈັບຈ້ອງສະຖານະການຄຳຕອບຂອງປູຕິນ ແລ້ວກໍຍັດໃສ່ ພ້ອມດ້ວຍນັກຂ່າວທົ່ວໂລກ ພ້ອມດ້ວຍທຸກໆປະເທດໃນໂລກ ວິພາກວິຈານວ່າທຳອ່ອນຂໍ້ໃຫ້ປູຕິນ. ຈິງຫຼືບໍ່ຈິງກໍເບິ່ງເອົາ. ໃນທີ່ສຸດພີ່ນ້ອງ ໃນເມື່ອຄຳເຈລະຈາຕົກລົງທັງໝົດ ບໍ່ມີຂໍ້ຂັດຂືນຢູເຄຣນນີ້ ອາເມລິກາກໍຮັບເຊັນກັນຢ່າງຄັກແນ່. ບໍ່ແຮ່ກໍໃຫ້ໄປແລ້ວ ເຊັນມອບໄປແລ້ວ ໂອເຄໄປແລ້ວ ຕົກລົງໄປທຸກຢ່າງແລ້ວ. ສິ່ງທີ່ຈະບີບຢູເຄຣນຕໍ່ໄປບໍ່ມີແລ້ວ ບໍ່ມີເງື່ອນໄຂອີ່ຫຍັງແລ້ວ ເພາະວ່າຕົກລົງເຫັນຕາມເຈົ້າເບິດແລ້ວ ເຫັນຕາມອາເມລິກາເບິດແລ້ວ. ດັ່ງນັ້ນຢູເຄຣນຈຶ່ງໄດ້ຮັບອາວຸດຕໍ່ ໄດ້ຮັບການສະໜັບສະໜູນຕໍ່. ອາວຸດທີ່ສົ່ງໄປໃຫ້ໃໝ່ນີ້ ເປັນອາວຸດໃໝ່ພີ່ນ້ອງ ເປັນອາວຸດທີ່ວ່າລ້ຳສະໄໝ ຕິດປີກ. ມັນຄ້າຍໆກັບເຈແດມ ແຕ່ວ່າເປັນອາວຸດທີ່ຜະລິດໃໝ່ ອັບເກຣດໃໝ່. ດັ່ງນັ້ນພີ່ນ້ອງ ຢູເຄຣນໄດ້ຮັບອາວຸດທັນສະໄໝ ສາມາດຈັດການກັບຖານທັບ ກອງທັບ 160 ກິໂລແມັດ ຫາ 300 ຕັດແນວຫຼັງຂອງຣັດເຊຍໄດ້. ນີ້ເປັນຂ່າວໃໝ່ ຫາກະໄດ້ອາວຸດຜ່ານໂປແລນເຂົ້າໄປຫາຢູເຄຣນແລ້ວ. ສະບາຍດີນ້ອງຈັນທະວີ. ດັ່ງນັ້ນອາວຸດນັ້ນເຂົ້າໄປເຖິງໂປແລນ ແລະ ຢູເຄຣນແລ້ວ. ອາວຸດຫຼາຍຊະນິດຫຼັ່ງໄຫຼເຂົ້າໄປ. ແຕ່ວ່າການທີ່ທຳບີບໃຫ້ເຊເລັນສກີຖອນອອກຈາກແຄວ້ນຄຸດນັ້ນ ເພາະວ່າເປັນດິນຂອງຣັດເຊຍ. ຄັນຢາກໄດ້ສັນຕິພາບ ເຈົ້າຕ້ອງຖອນອອກໄປ. ຖອນກະຖອນ. ໃນການຖອນນັ້ນ ຢູເຄຣນເຂົາວາງແຜນຖອນ, ເຂົາວາງກັບດັກທາງຫຼັງໄວ້, ເຂົາຕຽມການຢ່າງດີ. ນາຍທຳກັບນາຍເຈດີແວນຫຼົງທາງ, ຫຼົງແມ່ນ, ອັນນີ້ແມ່ນ, ຫຼົງອີ່ຫຼີ. ຄິດວ່າປູຕິນຈະໄປຕາມຄຳເວົ້າຂອງໂຕເອງ. ສະບາຍດີແກ້ວເມກ. ແຕ່ວ່າຟັງເກມໄປຟັງໄປ ມັນຊິເປັນແນວໃດ? ມັນຊິເຂົ້າຂ້າງໃດ? ແລະ ມັນຊິເປັນແນວໃດ? ໃຜຊິມີເຫດຜົນ? ຢູເຄຣນເຂົາໃຫ້ໝົດແລ້ວ, ເຂົາສູດໃຫ້ໝົດແລ້ວ. ຖອຍກະຖອຍ. ຖອຍອອກມາມັນເສຍປຽບເດ້ ຖອຍນະ. ເວລາຖອຍມັນເສຍປຽບເດ້. ແຕ່ວ່າເຂົາກໍຖອຍງຽບໆ ແບບມີລະບົບລະບຽບ. ເສຍຄົນບໍ່? ເສຍ. ເພາະຕ້ອງສົ່ງຄົນຕ້ານໄວ້ທາງຫຼັງ ເພື່ອໃຫ້ກອງທັບໃຫຍ່ໄດ້ຖອຍອອກ, ເພື່ອໃຫ້ນາຍພົນຜູ້ໃຫຍ່ໄດ້ຖອຍອອກ, ເພື່ອໃຫ້ລົດຖັງລົດຊາໄດ້ຖອຍອອກຈຳນວນໜຶ່ງທີ່ເອົາອອກໄດ້. ຖອຍພາຍໃນສອງມື້ສາມມື້ມັນກໍບໍ່ງ່າຍ, ເພາະວ່າເຈົ້າຂົນເຂົ້າໄປຕັ້ງໄວ້ຫຼາຍແລ້ວເດ້. ອາວຸດບາງແນວກໍຕ້ອງຖິ້ມ, ບາງແນວກໍຕ້ອງຕັ້ງລະເບີດຖິ້ມ. ນີ້ ແຕ່ວ່າກໍຕ້ອງຖອຍໃຫ້ເອົາໃຈອາເມລິກາ, ໃຫ້ຕາມຄວາມຕ້ອງການຂອງໂດນັລ ທຣຳ. ເຫັນບໍ່ລະ? ໃຫ້ຕ້ອງການໃຫ້ໄດ້ຕາມໃຈຂອງເຈດີແວນ. ດຽວນີ້ຢູເຄຣນລອຍຕາມເຈົ້າເບິດ, ຕາມໃຈເຈົ້າບໍ່ຂີນຈັກວາດ, ຂີ້ໃສ່ສາດໝອນແກ້ງກໍຕາມແລ້ວບາດນີ້. ເອົາເຈົ້າເບິດແລ້ວ, ຂ້ອຍເອົາເຈົ້າເບິດແລ້ວ, ໃຫ້ເຈົ້າເບິດແລ້ວ. ແລ້ວຂ້ອຍຊິນັ່ງວິພາກວິຈານເບິ່ງວ່າເຈົ້າຊິເຮັດຫຍັງຕໍ່ໄປ, next step ເຈົ້າຊິເຮັດຫຍັງ. ເຈົ້າກໍສົ່ງເອມິແຊເຈົ້າໄປ, ເຫັນບໍ່ລະ? ມາໂກ ໂຣບິໂອ ກັບວອລໄປຕິ. ໄປກະສົ່ງເງື່ອນໄຂ ຍອບເງື່ອນໄຂໃຫ້ເບິດແລ້ວ, ໃຫ້ປູຕິນເບິດແລ້ວ. ຫຼັງຈາກນັ້ນ ມາຖ້າລໍຟັງຄຳຕອບ. ນາຍປູຕິນກໍບໍ່ຊັກຊ້າໃນການຕອບພີ່ນ້ອງ. ຕອບວ່າໄຊຊະນະເບິດແລ້ວ, ໃນຄຸດນີ້ຂ້ອຍໄຊຊະນະ. ສ້າງລະຄອນຂຶ້ນມາແລ້ວກໍຮູ້ຈັກວ່າຢູເຄຣນຖອຍອອກໄປແລ້ວ. ນາຍປູຕິນກໍສວມຊຸດທະຫານໄປເລີຍ. ສະແດງບົດບາດນີ້ແຫຼະ, ຂ້ອຍປົດປ່ອຍເບິດແລ້ວ, ໄດ້ເບິດແລ້ວ. ເພື່ອມາບອກໃຫ້ປະຊາຊົນຣັດເຊຍເຫັນບໍ່, ຂ້ອຍໄຊຊະນະ. ໄລ່ພວກ ທະຫານຢູເຄຣນອອກໄປຫົວຊຸກຫົວຊົນ ໄຊຊະນະຂອງຂ້ອຍ ແລ້ວກໍສະແດງລະ